ໂຮງແຮມ ໂຮງງານຫຼາຍໆຢ່າງທຸກຄົນ ຜະລິດເຄື່ອງອີເລັກໂຕນິກຕ່າງໆເນາະ ກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ແຖວສີ່ແຍກໄຟແດງບ້ານໂຊກທຸກຄົນ ໂຊກນ້ອຍ ເຊິ່ງວ່າເສັ້ນທາງນີ້ກະເປັນສີ່ແຍກໄຟແດງໂຊກນ້ອຍ ຕັດກັບເສັ້ນທາງ 450 ປີ. ມື້ນີ້ເຮົາກໍຊິອອກໄປທາງຊື່ໆພຸ້ນທຸກຄົນ ໄດ້ມາວຽກທາງນີ້ ກໍເລີຍຖືໂອກາດພາທຸກຄົນຂຶ້ນໄປເລີຍ ທາງເຂດເສດຖະກິດພິເສດກວມລວມໄຊເສດຖາເລີຍທຸກຄົນເນາະ. ເຮົາຊິໄປຊື່ ລ້ຽວຂວາກໍອອກໄປພຸ້ນລະ ຂົວມິດຕະພາບ ລ້ຽວຊ້າຍກໍອອກໄປດອນໂນນ ລົງໄປຂີ່ລົດສາຍໃຕ້. ອໍ ທຸກຄົນ ທາງຂວາມືເຮົາ ນ້ຳເຕັມເລີຍເນາະ ຫຼືວ່າເຂົາເຈົ້າໄຖນາບໍ່ບ່ອນ ເຂດນີ້ກະຜູ້ຄົນກຳລັງຍ້າຍອອກມາຢູ່ຫຼາຍທຸກຄົນ ເຂດນາບຽນເນາະ ແມ່ນບໍ່ ບ້ານໂຊກນ້ອຍ ຕໍ່ກັບເຂດບ້ານອັນນີ້ນະທຸກຄົນ ບໍ່ແມ່ນ ບໍ່ຮູ້ວ່າແມ່ນນາບຽນຫຼືບໍ່. ຢູ່ນີ້ກໍມີໂຮງແຮມທີ່ກຳລັງເປີດໃໝ່. ແຕ່ກ່ອນອອກມາທາງນີ້ຮູ້ສຶກວ່າໄກໆ ດຽວນີ້ກໍຖືວ່າເປັນເມືອງເບິດແລ້ວແຖວເຂດນີ້ ເບິດແລ້ວເນາະ ດິນແຖວນີ້ເຂົາເຈົ້າຊື້ເບິດລະ. ແຕ່ກ່ອນເຂົາເຈົ້າມາຈັດເປັນດິນຈັດສັນ. ມີຫຼາຍຢ່າງ ມີຮ້ານຂາຍລົດ ມີຮ້ານເບຍ ຮ້ານປີ້ງແບ້ກໍມີບ່ອນ. ດົນໆໄດ້ອອກມາທາງນີ້ເທື່ອໜຶ່ງ. ກໍທາງນີ້ກໍນ້ຳຫົ່ງເຕັມ. ປີນີ້ຝົນມາໄວທຸກຄົນ. ວຽງຈັນຝົນຕົກເກືອບທຸກມື້ ທຸກມື້. ເຮົາເຫັນວ່າມີແຕ່ຫ້າງຮ້ານໃນເຂດນີ້ ຫ່າງຈາກທາດຫຼວງປະມານ 10 ກິໂລເນາະ ບ່ອນນີ້. ບອກທາງນີ້ເຂົາເຈົ້າເລີ່ມເຮັດນາລະ ເລີ່ມດຳນາລະ. ເປັນໄຮ່ເປັນນາບ່ອນນີ້. ຫ້ອງແຖວຫ້ອງຫຍັງເຂົາເຈົ້າກໍມາເຮັດບ່ອນ ອໍ ບ້ານນານົກຂຽນເນາະທຸກຄົນ ບ່ອນນີ້ ບ້ານນານົກຂຽນ. ຄົນອອກມາຢູ່ຫຼາຍລະ. ເຂດນີ້ກະດິນແຄມທາງກະແພງພໍແລ້ວໄດ໋ນີ້. ແມັດໜຶ່ງ 200-300 ຫຼຽນພຸ້ນເດ້ ແຄມທາງ. ກະຊິມີເສັ້ນທາງລົດໄຟຕັດເນາະທຸກຄົນ ບ່ອນ ເສັ້ນທາງລົດໄຟລາວຈີນ ຕັດອອກໄປທາງທ່ານາແລ້ງ. ອອກໄປທາງນີ້ ໄປຫາທ່ານາແລ້ງກໍໜ້າຈະປະມານຢູ່ 12-13 ກິໂລນີ້ລະ. ບ້ານນານົກຂຽນ. ໄປຫັ້ນກໍຊິເປັນສີ່ແຍກໄຟແດງ ສີ່ແຍກຕັດເຂົ້າໄປເຂດເສດຖະກິດກວມລວມໄຊເສດຖາ ເຊິ່ງວ່າເປັນເສັ້ນທາງທີ່ຕັດມາຈາກຫຼັກ 21 ແລະ ບ່ອນນີ້ກໍມີຕະຫຼາດທີ່ຕັ້ງໃໝ່ທຸກຄົນ ໄວຂະໜາດ. ປີກາຍນີ້ ປີກາຍປີຊືນຍັງເປັນຕະຫຼາດທີ່ກຳລັງຍ້າຍ ພາກັນກາງເຕັນກາງຫຍັງເນາະ. ປັດຈຸບັນນີ້ເຂົາເຈົ້າເຮັດເປັນຫຼັງຄາເບິດລະ ກຳລັງເຮັດເປັນຫຼັງຄາຂຶ້ນ. ໂອ້ ໄດ້ຮ້ານແຖວນີ້ຄັກເດ້. ແຕ່ວ່າເຂົາເຈົ້າມາຈັບຈອງມາເຊົ່າເບິດແຫຼະແຖວນີ້ ແປັບດຽວ ເຮັດຂຶ້ນມາເຕັມ ເຮັດຂຶ້ນມາເຕັມໃນເຂດນີ້. ຄັນຫ້ອງແຖວແຄມທາງ ດຽວນີ້ຫ້ອງແຖວກໍຫາຍາກ ຫ້ອງແຖວເຊົ່າຢູ່ນີ້ເນາະ. ບ່ອນຂາຍເຄື່ອງນີ້ກໍຖືວ່າລາຄາກໍສູງຂຶ້ນ ສູງຂຶ້ນ. ນີ້ທຸກຄົນ ເຮົາຊິໄປຊື່ນີ້ ເຂດເສດຖະກິດພິເສດໄຊເສດຖາ. ເຂດເສດຖະກິດກວມລວມໄຊເສດຖາ. ທາງຕັດມາແຕ່ຫຼັກ 21 ກໍຖືວ່າເພຫຼາຍລະທຸກຄົນ ເພາະວ່າມັນຊິມີແຕ່ລົດບັນທຸກ ລົດໜັກເນາະ ທີ່ວ່າແລ່ນທ່ຽວ. ແຕ່ວ່າເສັ້ນທາງນີ້ກໍຖືວ່າຍັງດີຢູ່ ບໍ່ໄດ້ເຂົ້າມານີ້ດົນເຕີບລະ ປະມານ 6-7 ເດືອນແລ້ວເນາະ ບໍ່ໄດ້ມາທາງນີ້ ບໍ່ໄດ້ເຂົ້າໄປເຂດເສດຖະກິດກວມລວມ. ໂອ້ ມີຫ້ອງແຖວເຮັດໃໝ່ຊ້າຍມື. ມີຫ້ອງແຖວຫ້າງຮ້ານ ເຂົາເຈົ້າມາຢູ່. ດຽວກໍຊິພາທຸກຄົນຂີ່ລົດໄວໆແດ່ເນາະ ຢ້ານມັນຄ່ຳ. ຂີ່ເຂົ້າໄປປະມານ 2-3 ຫຼັກລະ. ດຽວຊິຂີ່ໄວໆເນາະ ບັດນີ້ ດຽວເຂົ້າໄປເບິ່ງກັນຢູ່ເຂດເສດຖະກິດກວມລວມໄຊເສດຖາທຸກຄົນ. ທັງສອງຂ້າງກໍແຕ່ທົ່ງນາທຸກຄົນ ຍັງເປັນທົ່ງນາຢູ່ເນາະ. ນີ້ ບ່ອນນີ້ກໍໜ້າທາງເຂົ້າກໍມີຫ້າງຮ້ານ. ໂອ້ ມີທັງຄລີນິກ ຄລີນິກປົວສັດ. ໂອ້ ແບ້ບໍ່? ຫ້ອງແຖວເປີດໃໝ່. ມີຮ້ານອາຫານຈີນທີ່ມາເປີດຫຼາຍກັນຢູ່ບ່ອນນີ້. ຄົນຈີນກໍເລີ່ມເຂົ້າມາຢູ່ແຖວນີ້ຫຼາຍເຕີບ. ເປັນເຂດອຸດສາຫະກຳເນາະ, ເຂດໂຮງງານອຸດສາຫະກຳ ເຊິ່ງວ່າມີໂຮງງານໃຫຍ່ໆຫຼາຍຢູ່ໃນນີ້ ແລ້ວກໍມີການຈ້າງງານຄ່ອນຂ້າງຫຼາຍ ເພາະວ່າມີແຕ່ໂຮງງານໃຫຍ່ໆເນາະ ຖືວ່າເປັນສູນລວມໂຮງງານໃຫຍ່ຂອງລາວຢູ່ໃນເຂດນີ້. ໂອ້ ດຽວນີ້ເປັນຕະຫຼາດແລ້ວເດີທຸກຄົນ. ສອງຂ້າງທາງປານຕະຫຼາດກາງຄືນເລີຍ. ມີຮ້ານຂາຍເສື້ອຜ້າ ມີທັງຮ້ານຂາຍເຄສໂທລະສັບ ມີທາງເຂົ້າເຂດພັດທະນາກວມລວມໄຊເສດຖາ ນະຄອນຫຼວງວຽງຈັນ. ເບິ່ງ ເລາະຊົມໂຮງຈັກໂຮງງານທຸກຄົນຢູ່ໃນນີ້ ບໍ່ໄດ້ເຂົ້າມາດົນລະ ກໍປ່ຽນແປງໄປຫຼາຍອີກເດ້. ມາທາງຊ້າຍມືນີ້ກະ ເຂົາເຈົ້າກໍກໍ່ສ້າງໂຮງງານອີກເນາະ ເປັນໂດມ ໜ້າຈະເປັນສາງເຄື່ອງ. ຫ່າງຈາກທາດຫຼວງຢູ່ປະມານ 16 ກິໂລທຸກຄົນ ບ່ອນນີ້. ຫ່າງຈາກສະໜາມບິນວັດໄຕກໍຊິປະມານຢູ່ 22 23 ກິໂລນີ້ແຫຼະ. ບໍ່ໄດ້ເຂົ້າມາດົນ. ບ່ອນນີ້ກໍເປັນສີ່ແຍກ ເຂົາເຈົ້າຕັ້ງວົງວຽນໃສ່. ໂອ້ ໂຮງແຮມ ໂຮງແຮມໃຫ້ເຊົ່າເນາະ ແລ້ວກໍເປັນຫ້າງແບບ ເປັນແບບເປັນລັອກເປັນລັອກ ເຂົາໃຫ້ເຊົ່າ ເປັນສູນການຄ້າຢູ່ໃນນີ້. ຕໍ່ໄປໃນເຂດນີ້ມັນກໍຊິມີຫຼາຍໆຢ່າງເລີຍ ມີທັງຊຸບເປີມາເກັດ ມີທັງໂຮງແຮມ ອໍ ມີເປັນທັງໂຮງງານ ທັງຊຸມຊົນເນາະ ຊິເປັນຫຼາຍໆຢ່າງ. ຄົນທີ່ເຂົ້າມາເຮັດວຽກ ຄົນທີ່ເຂົ້າມາເຮັດວຽກຢູ່ນີ້ກໍຖືວ່າອາໄສຢູ່ນີ້ໄດ້ເລີຍນະ. ທູໂກ ມີຄາເຟ. ມີແຕ່ບໍລິສັດໃຫຍ່ໆເຂົ້າມາຕັ້ງຢູ່ນີ້. ບໍລິສັດທາງລົດໄຟລາວຈີນຈຳກັດ. ມີໂຮງງານຫຼາຍໆຢ່າງທຸກຄົນ ຜະລິດເຄື່ອງອີເລັກໂຕນິກຕ່າງໆເນາະ. ມີໂຮງງານໂຮຢາ ໂຮຢານີ້ກໍຈ້າງແຮງງານສູງເນາະ 4 ລ້ານ 5 ຫາ 7 ລ້ານນະ ເງິນເດືອນ ເຂົາເຈົ້າມາເຮັດວຽກຢູ່ໃນເຂດນີ້. ມີເຂົ້າທ່ຽງໃຫ້ກິນພ້ອມ ເຫັນເຂົາເຈົ້າໂຄສະນາ. ເດ ບ່ອນນີ້ມີຮ້ານຄ້າ ມີມິນິມາດນຳ PS ມິນິມາດ. ດຽວຂີ່ລົງມາເບິ່ງຊອຍນີ້ທຸກຄົນ. ເປັນແບບຕະຫຼາດກາງຄືນເລີຍບ່ອນ. ໂອ້ ຄົນຈີນເນາະ ເຂົາເຈົ້າຂາຍຂອງກິນ ອາຫານຈີນຕ່າງໆ. ແຕ່ວ່າບໍ່ເຫັນອາບັງຢູ່ໃນເຂດນີ້ ເຫັນແຕ່ຄົນຈີນກັບຄົນລາວ. ດຽວເຮົາຊິລ້ຽວຂຶ້ນໄປທາງໂຮງງານໂຮຢາ. ນີ້ທຸກຄົນ ມີແຕ່ໂຮງງານເນາະ ມີແຕ່ໂຮງງານໃຫຍ່ໆ ບ່ອນ ຢູ່ໃນນີ້ກໍຊິມີໂຮງກັ່ນນ້ຳມັນນຳ ບໍລິສັດຈົງຫຸນໂຊລາເຕັກໂນໂລຊີ ໜ້າຈະແມ່ນໂຮງງານຜະລິດອັນນັ້ນເນາະ ເປັນແຜງໂຊລາເຊວ. ເປັນໂຮງງານໃຫຍ່ເລີຍ. ການສ້າງໂລກ. ຈົງຫຸນເຕັກໂນໂລຊີ ໂອ້ ຖືວ່າເປັນໂຮງງານໃຫຍ່ ຄົນມາເຮັດວຽກຢູ່ນີ້ຫຼາຍພັນຄົນທຸກຄົນ ເງິນເດືອນກໍຄ່ອນຂ້າງສູງ ໃຫຍ່ນີ້ເຮົາເບິ່ງແຕ່ເຂດຂອງໂຮງງານ. ດຽວຊິພາທຸກຄົນຂີ່ລ້ຽວອອກໂຮງງານນີ້ເນາະ ອອກໂຮງງານໂຕຊ້າຍມື ວ່າເຂົາເຈົ້າມັກຫຍັງ ຂີ່ອ້ອມນີ້ແລ້ວກະຂີ່ອອກໄປທາງເກົ່າທຸກຄົນ. ດົນໆໄດ້ເຂົ້າມາທາງນີ້ເທື່ອໜຶ່ງທຸກຄົນ. ມື້ນີ້ມາຮອດບ້ານໂຊກ ກໍເລີຍຖືໂອກາດຂີ່ເຂົ້າມາເລີຍ ພາທຸກຄົນໄດ້ເບິ່ງເລີຍເນາະ. ສ່ວນຫຼາຍເຮົາຖ່າຍແຕ່ໃນເມືອງ ຫຼາຍໆຄົນກໍຄືຊິເບື່ອແລ້ວເນາະ ຊິວ່າ ໂອ້ຍ ບ່າວແມນໄຊນີ້ພາໄປເບິ່ງແຕ່ບ່ອນເກົ່າ. ມື້ນີ້ກໍໄດ້ມາປ່ຽນບັນຍາກາດ ມາເບິ່ງໂຮງຈັກໂຮງງານທຸກຄົນ. ຢູ່ໃນນີ້ໜ້າຈະເປັນທີ່ດິນທີ່ວ່າເຂົາເຈົ້າສຳປະທານເບິດລະຕິເນາະ. ແຕ່ວ່າທາງຂວາມືເຮົານີ້ກະຍັງເຫັນເປັນດິນເປົ່າວ່າງ ເປັນໄຮ່ເປັນນາຢູ່ເດ້. ມີໜອງນ້ຳນຳຝັ່ງ. ງຽບຫຼາຍກະສຽວສັນຫຼັງ ຂີ່ລົດມານີ້. ລົງໄປທາງນັ້ນຊິເປັນໂຮງງານກັ່ນນ້ຳມັນທຸກຄົນ. ໂຮງງານໃຫຍ່ຂະໜາດ. ຕໍ່ໄປເຂດນີ້ມັນກະຊິເຊື່ອມຈອດກັບເຂດຫຼັກ 21 ເນາະ ແບບມັນກະຊິເປັນເມືອງຕໍ່ເນື່ອງກັນໄປຫັ້ນນະທຸກຄົນ. ຫາຫຼັກ 21 24 ພຸ້ນລະ ການຂະຫຍາຍຂອງຕົວເມືອງມັນກະໜ້າຈະອອກໄປທາງເສັ້ນທາງເລກທີ 13 ໃຕ້ພຸ້ນລະບັດນີ້. ເພາະວ່າເຂດໃນມັນກະຖືວ່າຕິດກັບແຄມຂອງແຫຼະເນາະ ຕິດກັບແຄມຂອງແລ້ວ ເມືອງສັນໃນກະ. ດຽວເຮົາຊິລ້ຽວຊ້າຍທຸກຄົນ. ເຮົາຊິລ້ຽວຊ້າຍແລ້ວກໍອອກໄປທາງເກົ່າ. ໂອ້ ໂຮງງານກັ່ນນ້ຳມັນ. ບໍລິສັດຊີໂນເປັກເນາະ ກັ່ນນ້ຳມັນ ຊີໂນເປັກ. ວ່າຊ້າຍມືຫັ້ນເປັນຕົ້ນສົນ ງາມຂະໜາດ ຕົ້ນສົນ ຕົ້ນແປກ. ຄືວ່າມີແຕ່ໂຮງງານ ຢູ່ໃນນີ້ກະສ້າງງານໃຫ້ຄົນລາວໄດ້ຫຼາຍເຕີບໃນເຂດ ບໍລິສັດແກັສລາວຈຳກັດ ມີບໍລິສັດແກັສພ້ອມ. ບັດນີ້ເຮົາກໍຊິຂີ່ອອກໄປແລ້ວທຸກຄົນ ກັບມາທາງເກົ່າເນາະ ບ່ອນ ໄປຊື້ ນີ້ເນາະ ທີ່ເຮົາກາຍມາເມື່ອກີ້. ນີ້ທຸກຄົນ ບໍລິສັດໂອຢາ ທີ່ວ່າຄົນລາວມາເຮັດວຽກຫຼາຍຢູ່ໃນນີ້. ເຂົາເຈົ້າຈະມີລົດຮັບສົ່ງພ້ອມເນາະ ເປັນລົດເມໄຟຟ້າ ເຂົາເຈົ້າຮັບສົ່ງ ບໍລິສັດໂອຢາ. ເຂົາເຈົ້າແບ່ງເປັນໂຊນ ເປັນໂຊນໂຮງງານນີ້ ໃນເຂດ. ໃຫຍ່ຂະໜາດນະ ໃນເຂດນີ້. ໃຜບໍ່ເຄີຍເຂົ້າມານີ້ ຂີ່ໄປຂີ່ມານີ້ຫຼົງທາງນະ ເຂດນີ້. ມີຫຼາກຫຼາຍໂຮງງານກ່ຽວກັບອີເລັກໂຕຣນິກຕ່າງໆ. ບໍລິສັດພັນທະມິດຟາມາກຣຸບ ໜ້າຈະເປັນບໍລິສັດຜະລິດຢາເນາະ ຟາມາ. ຂວາມືນີ້ກໍກຳລັງກໍ່ສ້າງ ກໍຮອດບ່ອນສີ່ແຍກທາງເຮົາເຂົ້າມາແລ້ວທຸກຄົນ. ກໍຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້. ມື້ນີ້ໄດ້ມາທາງນີ້ກໍເລີຍຖືໂອກາດພາທຸກຄົນມາເບິ່ງເລີຍ ປ່ຽນບັນຍາກາດເນາະ. ໂອ້ ມີອາບັງນຳມາເຮັດວຽກຢູ່. ທາງໜ້າກໍເປັນທາງອອກແລ້ວທຸກຄົນ. ກໍປະມານນີ້ທຸກຄົນ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນຄລິບນີ້ເນາະ ຫຼືວ່າຜູ້ໃດຢາກແວ່ເຂົ້າມາເບິ່ງມາທ່ຽວ ກໍສາມາດມາທາງນີ້ໄດ້ທຸກຄົນ. ເຂົາເຈົ້າໃຫ້ເຂົ້າມາເນາະ ເຂົາເຈົ້າບໍ່ໄດ້ຫ້າມ. ຜູ້ໃດຢາກຂີ່ເຂົ້າມາຫຼິ້ນ ມາເບິ່ງມາຊົມ ຫຼື ຢາກເຂົ້າມາເຮັດວຽກທຸກຄົນ ຢາກມາຫາວຽກຢູ່ນີ້ກໍໄດ້. ກໍເຫັນປະກາດເຂົາເຈົ້າຮັບຕະຫຼອດເນາະ ຢູ່ໃນເຂດນີ້. ປະມານນີ້ເດີທຸກຄົນ. ຖ້າຜູ້ໃດມັກ ຫຼື ເຫັນຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະ ກໍສະບາຍດີ.